ໃນທ້າຍອາທິດແລ້ວນີ້, ຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຈັດກອງປະຊຸມປະສານງານຂັ້ນແຂວງກ່ຽວກັບການປັບປຸງຖານຂໍ້ມູນການເຊົ່າ ແລະ ສຳປະທານທີ່ດິນຢູ່ແຂວງບໍລິຄຳໄຊ ໄດ້ຈັດຂຶ້ນຢູ່ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໂດຍພາຍໃຕ້ການເປັນປະທານຂອງທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ, ມີຫົວໜ້າ ແລະ ຮອງຫົວໜ້າພະແນກຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ, ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ. ຕາງໜ້າພະແນກການອ້ອມຂ້າງຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ພ້ອມດ້ວຍຫົວໜ້າຂະແໜງພາຍໃນພະແນກກະສິກຳ ແລະ ສິ່ງແວດລ້ອມແຂວງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານສະພາບລວມຄວາມເປັນມາຂອງໂຄງການ, ຄວາມຄືບໜ້າໃນການຈັດຕັ້ງປະຕິບັດໂຄງການ, ລວມທັງຜົນໄດ້ຮັບ ແລະ ສິ່ງທ້າທາຍ, ຟັງການລາຍງານສາທິດລະບົບຖານຂໍ້ມູນ LCIS ແລະ ການນຳໃຊ້ຂໍ້ມູນຈາກຖານດັ່ງກ່າວ ໃນການວິເຄາະຂໍ້ມູນທາງວິທະຍາສາດ ເພື່ອເປັນຫຼັກຖານບ່ອນອີງໃນການວາງແຜນ ແລະ ກຳນົດນະໂຍບາຍກ່ຽວກັບການຄຸ້ມຄອງການເຊົ່າ ແລະ ສຳປະທານທີ່ດິນໃຫ້ແກ່ການນຳ ແລະ ຂະແໜງການທີ່ກ່ຽວຂ້ອງຢູ່ຂັ້ນແຂວງ ເພື່ອນຳໃຊ້ເຂົ້າໃນການຄຸ້ມຄອງ ແລະ ຕິດຕາມການຈັດຕັ້ງປະຕິບັດໂຄງການເຊົ່າ ແລະ ສຳປະທານທີ່ດິນຢູ່ພາຍໃນແຂວງຂອງຕົນ ເພື່ອສືບຕໍ່ຝຶກອົບຮົມ ແລະ ຊຸກຍູ້ດ້ານວິຊາການໃຫ້ແກ່ບັນດາຂະແໜງການທີ່ກ່ຽວຂ້ອງຂອງແຂວງ ໃນການນຳໃຊ້ລະບົບຖານຂໍ້ມູນການເຊົ່າ ແລະ ສຳປະທານທີ່ດິນ ເພື່ອເຮັດໃຫ້ຂໍ້ມູນຢູ່ໃນລະບົບຖານຂໍ້ມູນ LCIS ມີຄວາມແທດເໝາະກັບສະພາບຄວາມເປັນຈິງ ແລະ ຄົບຖ້ວນ, ເຮັດໃຫ້ລະບົບຖານຂໍ້ມູນ LCIS ໄດ້ຮັບການປັບປຸງຢ່າງເປັນລະບົບ ແລະ ຕໍ່ເນື່ອງ, ເຮັດໃຫ້ຂໍ້ມູນຄົບຖ້ວນ ແລະ ສາມາດນຳໃຊ້ໄດ້. ພ້ອມນີ້ໃນກອງປະຊຸມຍັງໄດ້ປຶກສາຫາລືປະກອບຄຳເຫັນ ເພື່ອເຮັດໃຫ້ຖານຂໍ້ມູນດັ່ງກ່າວໄດ້ຮັບການປັບປຸງຄົບຖ້ວນ ແລະ ອັບເດດຢ່າງເປັນປົກກະຕິ ແລະ ຕໍ່ເນື່ອງ, ເຊິ່ງທາງແຂວງຈະຕ້ອງໄດ້ກະກຽມທາງດ້ານບຸກຄະລາກອນ ແລະ ຂໍ້ມູນ ເພື່ອເຮັດວຽກກັບຄະນະທີມງານຈາກສູນກາງທີ່ຈະມາສົມທົບໃນການຝຶກອົບຮົມ ແລະ ປັບປຸງຂໍ້ມູນການເຊົ່າ ແລະ ສຳປະທານທີ່ດິນ LCIS ຂອງແຂວງ ທີ່ໄດ້ເຄີຍຝຶກອົບຮົມໃນໄລຍະຜ່ານມາໃຫ້ກັບຂະແໜງທີ່ກ່ຽວຂ້ອງ, ເຊິ່ງສາມາດປ້ອນຂໍ້ມູນເຂົ້າຫາລະບົບໂປຣແກຣມໄດ້ ແລະ ສາມາດລາຍງານແຂວງຄົ້ນຄວ້າໃນການອະນຸມັດ.